ບາຍດີ FC ທຸກໆທ່ານ. ມາເກັບເຫັດເດີ ເຫັດບົດດອກງາມໆ ເກັບເອົາ ພໍດີແກງເລີຍ ພໍດີແກງເລີຍ ອ່ອນໆ ອອກຄືນນີ້ນີ້ ນີ້. ໂອ້ ສຽງເອິ່ງຮ້ອງກໍມີ ທາງຜູ້ເອິ່ງອ່າງຢູ່ ເພາະວ່າຝົນຕົກເດ້ ເຕັມຂອນເລີຍ ຂອນດຽວນີ້ພໍແກງເລີຍ ກຳລັງພໍດີກິນ. ຫາເຫ່ຍ ເກັບເອົາ ເກັບເອົາ ເກັບເອົາລູກ ເກີດໃໝ່ນະ ເອົາ ແໝ່ຕົ້ນ ອອກແຄມທາງຊ້ຳ ຂີ່ກາຍແລ້ວຂີ່ກັບມາ. ເກັບເດີ. ຂ້ອຍມາຄືວ່າສະໜຸກຢູ່ເດ. ຄົນຕາດີເນາະ ຄົນໝານ. ທາງໃນພຸ້ນກໍຈະວ່າອອກ ຊິເລາະແຄມຫົວຢູ່ ເລາະຕາມລຳໂພນ ທາງສວນ ແມ່ ທາງໃນພຸ້ນສອງດອກ. ທາງສວນແມ່ ທາງເຮົາໄປຫັ້ນ. ນະ ທາງໃນນີ້ ເພາະວ່າຢູ່ທ່າສະຫວ່າງກໍເຂົາມັນອອກ. ອໍ ເພິ່ນຕັດຫຍ້າຫັ້ນນະ ທາງໃນນະ ເຫັນບໍ່ຂາວໆ? ເອີ ເປັນເຮົາເກັບ ເຂົາຖ່າຍໄວ້ໂຕມັນໃຫ້ເກີດໃໝ່. ອັນນີ້ນະ ໂອ້ ນີ້ເກັບ ເອີ ອັນນັ້ນແຫຼະ ຂ້ອຍບອກໃຫ້. ໂອ້ ກຳລັງດອກຈຸ່ມໆ ເກີດໃໝ່ ເກີດໃໝ່. ເຈົ້າເກັບເອົາແລ້ວລູກ ໃນຫັ້ນນະ. ເກັບເອົາເບິດແລ້ວ ນີ້ຍັງເຫຼືອໃນຫັ້ນ ເນາະ ໃນຫັ້ນເນາະ. ເກັບເອົາເບິດແລ້ວແຫຼະ ເປີດເອົາ ເອີ ເອົາໄວ້ນີ້ນະ. ອຸ້ຍ ເບິ່ງເດີ ລອກເບິ່ງເດີ. ມີລຸ່ມພີ້ກໍມີດອກໜຶ່ງຢູ່ນີ້ ຂອນດຽວ ແບກຂອນເມືອໄວ້ຢູ່ຖຽງບໍ່ເຮີ? ກິນເບິດປີເລີຍ. ຄຸນພໍ່ຊິແບກໄວ້. ໂຕນີ້ກຳລັງຂຶ້ນ ກຳລັງງາມເລີຍເນາະ ໂຕນີ້ຢູ່ພື້ນຂອນພຸ້ນ. ເກັບເອົາກ່ອນ ອ່ອນໆເລີຍ. ນີ້ນະ ກຳລັງເປັນຕຸ່ມອອກ ດຽວຊິເອົາໃຫ້ເບິ່ງ. ໂຕດອກງາມໆ ນີ້ ນີ້ ມີແຕ່ດອກງາມໆ ເພິ່ນກຳລັງເປັນຕຸ່ມຂຶ້ນ. ຖ່າຍເລີຍພໍ່ ຖ່າຍເລີຍ. ຢ່າລືມຫອຍຫອມ. ອັນດອກເຫຼືອງໆຫັ້ນກັນເຫັດເຜິ້ງຄາມ ເອີ້ນເຫັດເຜິ້ງຄາມ. ນີ້ກໍເຫັດບົດ ນີ້ເຫັດຖ່ານແນ່ເນາະ ດອກດຳໆ. ເຫັດຖ່ານແກງລວມເລີຍ. ໂອ້ຍ ເຫັດເຜິ້ງນະ ໂຕມັນນຸ່ມໆນະ. ເຫັດເຜິ້ງດອກ ເບິ່ງຊິພາມາເບິ່ງ ຈັບເບິ່ງ ເຫັດເຜິ້ງຄາມ. ອັນນີ້ຊິເປັນແຂງໆຢູ່ ເພາະວ່າຍັງໜຸ່ມຢູ່. ນີ້ບໍ່ນີ້ ນີ້ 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 ແກງໃສ່ກັນເລີຍ ແກງລວມເລີຍ. ເຫັດບົດກະ ຄັນນັ້ນກະຊຸບກໍໄດ້ ດອກນີ້ເພິ່ນບານລະ. ກິນດອກໄຟກ່ອນ ຢຸດ ຢຸດ ຢ່າລືມ. ເຜິ້ງຄາມເປັນສີນີ້ ນີ້ ນີ້ ດອກນີ້ງາມ. ເອີ ເອົາໄວ້ ແໜ້ນໆເລີຍ. ແມ່ ໄດ້ຕົ້ນ ເອົາມາເຫັດ ເບິ່ງລູກ ເບິ່ງຫັ້ນ ເຫັດປວກຂາວ ໝາກໄຟນີ້. ແມ່ວ່າມີສອງດອກ. ເຫັດບົດດອກນ້ອຍໆ ອ່ອນໆໂລດ ເຫັດບົດ. ອັນນີ້ກໍຕີນມັນ. ຂອບໃຈຫຼາຍໆເດີທຸກທ່ານທີ່ເຂົ້າມາຮັບຊົມ ຝາກກົດໄລກົດຕິດຕາມໃຫ້ນຳແດ່ເດີ. ຂໍຂອບ